ສະບາຍດີເພື່ອນທຸກຄົນເດີ ມື້ນີ້ກໍມາຫົດຜັກອີກເນາະ ມາຫົດຜັກນຳກັນເດີ. ມື້ນີ້ເອື້ອຍແມ່ບໍ່ທັນມາ ລະໃຫ້ນ້ອງມາຫົດອີກ ຫົດຜັກນຳກັນເດີ. ມາເດີ ຊ່ວຍກັນຫົດຜັກເດີ. ຫາກຜູ້ໃດຕອນນີ້ບໍ່ເຮັດຫຍັງກໍມາຊ່ວຍເດີ. ມື້ນີ້ເອື້ອຍແມ່ບໍ່ມາແລ້ວ ມາແຕ່ນ້ອງ ເອື້ອຍແມ່ເຢຍກໍບໍ່ທັນມາ ແລະເອື້ອຍໃໝ່ກໍບໍ່ທັນມາຄືກັນ. ມື້ນີ້ນ້ອງມາຄົນດຽວຊື່ເດີ. ອັນນີ້ແມ່ນຜັກສະຫຼັດເນາະ ຊິເອົານ້ຳມາຫົດໃຫ້ມັນໃຫຍ່ໄວໆ ຊິເອົາໄປຂາຍເດີ. ງາມບໍ່ທຸກຄົນ? ງາມບໍ່ທຸກຄົນ? ຜັກສະຫຼັດເຮົານີ້ນະ ແຕ່ມັນກໍອອກບໍ່ຫຼາຍເນາະ ທຳມະດາ. ຕອນນີ້ກໍປະມານ 4 ໂມງປາຍແລ້ວເດີ ມາແຕ່ຄົນດຽວ. ກໍໄປຊວນເອື້ອຍ ແຕ່ເອື້ອຍວ່າເອື້ອຍບໍ່ທັນເນາະ ກໍເລີຍໃຫ້ມາຄົນດຽວ. ນັ້ນນີ້ແມ່ນນັ້ນ ມື້ນັ້ນມານຳເອື້ອຍແມ່ເຢຍກັບເອື້ອຍແມ່ເນາະ ແຕ່ມື້ນີ້ກໍບໍ່ທັນ ໃຫ້ເຮົາມາປູກແທນ. ເຮົາບໍ່ແມ່ນມາປູກ ແຕ່ເອົາມາຫົດແທນ. ເຮີ້ຍ ສອງສາມມື້ນີ້ຄືວ່າຜັກສະຫຼັດເຮົາກໍບໍ່ໃຫຍ່ຄືກັນ ມັນຍັງນ້ອຍຄືເກົ່າ. ຢາກໃຫ້ມັນໃຫຍ່ໄວໆ ຊິເອົາໄປຂາຍ. ປີນີ້ກໍເປັນປີທຳອິດທີ່ເຮົາມາເຮັດຜັກຢູ່ໃນອັນທົ່ງນາເນາະ ແຕ່ຄືວ່າຜັກບໍ່ງາມ. ຢາກໃຫ້ຜັກງາມ ແຕ່ບໍ່ມີອັນປຸຍໃສ່. ທຸກຄົນເຫັນບໍ່ ຜັກເຮົານີ້ ວ່າໃຫຍ່ຫຼືບໍ່ໃຫຍ່? ສຳລັບພວກນ້ອງຄືວ່າເຫັນບໍ່ໃຫຍ່ ມີແຕ່ຄືເກົ່າຕະຫຼອດ. ຢາກໃຫ້ມັນໃຫຍ່ໄວໆ ແຕ່ກໍບໍ່ໃຫຍ່. ບໍ່ຮູ້ວ່າຊິເຮັດແນວໃດເນາະ ເພາະວ່າຜັກບໍ່ໃຫຍ່ແລ້ວ ບໍ່ຮູ້ວ່າຊິເຮັດແນວໃດ. ຫາກຜູ້ໃດຮູ້ວິທີກໍຄອມເມັນບອກແດ່ເດີ. ເອົາທາງນີ້ອອກ. ທຸກຄົນຮູ້ບໍ່ວ່າຜັກສະຫຼັດອັນນີ້ເຂົາເອີ້ນວ່າແນວໃດເນາະ? ພວກເຮົາກໍບໍ່ຮູ້ ເພາະວ່າຕອນໄປຊື້ ລາວບອກໃຫ້ແມ່ຄ້າວ່າຊື້ຜັກສະຫຼັດ ແລ້ວເຂົາເອົາແກນໃຫ້ເລີຍ ກໍເລີຍບໍ່ຮູ້ວ່າອັນນີ້ເຂົາເອີ້ນວ່າຜັກສະຫຼັດອັນໃດ. ຫາກຜູ້ໃດຮູ້ກໍຄອມເມັນບອກແດ່ເດີ. ໄປຕັກນ້ຳຕໍ່. ທຸກຄົນເຫັນຜັກນ້ອງເປັນແນວໃດເນາະ? ຕາມນ້ອງເຫັນຄືວ່າຜັກບໍ່ງາມ. ກໍມີແມງຜັກເນາະ, ແມງຜັກກໍກິນຕະຫຼອດ. ໄດ້ຫຼາຍມື້ນີ້ບໍ່ເຫັນເອື້ອຍແມ່ ຄິດເຖິງເອື້ອຍແມ່ບໍ່ທຸກຄົນ? ຫາກຜູ້ໃດຄິດເຖິງເອື້ອຍແມ່ກໍຄອມເມັນບອກແດ່ເດີ. ມື້ອື່ນຊິພາເອື້ອຍແມ່ມານຳເດີ. ມື້ນີ້ເອື້ອຍແມ່ຄາວຽກ ເອື້ອຍແມ່ກໍເລີຍບໍ່ໄດ້ມາເນາະ. ແຕ່ຖ້າມື້ອື່ນຄິດວ່າເອື້ອຍແມ່ຕ້ອງບໍ່ຄາວຽກແນ່ໆ. ຫາກຜູ້ໃດຢາກເຫັນເອື້ອຍແມ່ກໍພາເອື້ອຍແມ່ມາ. ມີເຫື່ອຫຼາຍ ນຳບໍ່ອອກ ເອົາເຫື່ອອອກກ່ອນ. ຜັກອັນນີ້ແມ່ນໂຕມື້ນັ້ນເອື້ອຍແມ່ກັບເອື້ອຍແມ່ເຢຍເຮົາມາປູກນຳກັນ. ຕອນນີ້ມັນກໍບໍ່ໃຫຍ່ເນາະ ກໍຍັງສ່ຳເກົ່າ ແຕ່ມັນກໍຂຶ້ນແລ້ວ. ຕອນນີ້ໄປຫົດນ້ຳໃສ່ຜັກຫອມແລ້ວເດ້ ໄປຫົດນຳກັນເດີທຸກຄົນ. ຜັກຫອມເຮົານີ້ກໍຄືວ່າບໍ່ໃຫຍ່ຄືກັນ ຜັກເຮົານີ້ບໍ່ງາມ. ຕອນນັ້ນແມ່ນເຮົາປູກຜັກບົວ ຜັກບົວໃສ່ນີ້ເນາະ ແຕ່ເຮົາກໍລຸກໄປໄຖແລ້ວ ຍັງເຫຼືອແຕ່ຜັກຫອມ ຜັກຫອມ ຍັງເຫຼືອແຕ່ຜັກຫອມອັນນີ້. ແມງໄມ້ ນີ້ເຂົາເອີ້ນວ່າແມງຫຍັງ ເຂົາເອີ້ນວ່າແນວໃດເນາະ? ໂອ້ຍ ໜ້າກົວ ເປັນຕາຢ້ານ. ຕອນນີ້ຊິຄ່ຳແລ້ວເດີ ຟ້າກໍມືດແລ້ວ. ຫົດຊ່ຳນີ້ກໍຍາກ ແລ້ວມື້ອື່ນເຊົ້າຈຶ່ງມາຫົດອີກເດີ ເພາະວ່າຕອນນີ້ກໍຊິຄ່ຳຊິມືດແລ້ວ ຊິກັບແລ້ວເດີ ກັບເມືອບ້ານນຳກັນເດີ ບາຍບາຍ ເຈີກັນວັນໜ້າ.